ດຽວມື້ນີ້ຊິພາມາເບິ່ງຂອງທີ່ວ່າສັ່ງມາຈາກແມັກໂຄ. ອັນນີ້ກໍເປັນອີກໜຶ່ງອາຊີບໜຶ່ງຢູ່ທີ່ຝັ່ງລາວເຮົາເນາະ ກໍຄື ຮັບຫິ້ວບາຍເອພີເດີ. ຮັບຫິ້ວນີ້ຄືມີຫຼາຍ ຫຼາຍເລີຍເນາະ ແຕ່ວ່າອັນນີ້ກໍຄືເປັນໝູ່ນ້ອງທີ່ແບບ ແຕ່ກ່ອນກໍເປັນເອັມຊີ. ແມ່ນເນາະ. ດຽວນີ້ລູກຈັກຄົນລະ? ດຽວນີ້ລູກຄົນໜຶ່ງ. ກຳລັງ ອັນນີ້ເຮັດມາດົນແລ້ວອະ? ເຮັດມາໄດ້ປີໜຶ່ງແລ້ວ. ທີ່ຈິງກ່ອນໜ້ານີ້ຫັ້ນມີເຮັດມາຕັ້ງແຕ່ກ່ອນບໍ່ທັນໄດ້ມີລູກຄົນທຳອິດເນາະ ແລ້ວກະມີລູກແລ້ວກະຢຸດເຊົາໄປເນາະ. ຊ່ວງທີ່ວ່າມີຍັງເປັນເອັມຊີຢູ່ຫັ້ນນະ ຍັງເຮັດຢູ່. ຫຼັງຈາກນັ້ນແລ້ວກະພັກໄປປະມານ 5 ປີນີ້ແຫຼະ ຫາກະກັບມາເຮັດໄດ້ປີໜຶ່ງເນາະ. ເຮົາຫິ້ວຖືກໆ ຄັນວ່າຫາຮ້ານຖືກກວ່ານີ້ໄດ້ລະແມ່ນ ຂ້ອຍກະຊິຍອມ ໄປຊະ ຊິຍອມພ່າຍແພ້ໄປ. ແຕ່ວ່າເທົ່າທີ່ຮູ້ມານີ້ ຕົວເອງຫິ້ວຖືກທີ່ສຸດແລ້ວຫັ້ນນະ. ອັນນີ້ຫິ້ວຈາກໄທລາວ. ແມ່ນ ຍັງຫິ້ວລາວ ຈາກລາວໄປໄທອີກໄດ໋. ລາວໄປໄທອີກ. ແມ່ນ. ຕ້ອງຖາມກ່ອນວ່າເພິ່ນມາເລີ່ມຫິ້ວໄດ້ຈັ່ງໃດ? ເວລາເຮົາໄປໄທຫັ້ນນະ ໝູ່ກໍຊິມັກຝາກຫິ້ວນັ້ນຫິ້ວນີ້ຫັ້ນນະ ແຕ່ວ່າມັນເລີ່ມແບບວ່າຄົນລະອັນສອງອັນ ມັນກໍເລີ່ມຫຼາຍເນາະ ເຮົາກໍເລີຍເລີ່ມເກັບຈາກ 10 ບາດ 20 ບາດກັບໝູ່ໄປກ່ອນເນາະ. ຫຼັງຈາກນັ້ນ ມັນເປັນລາຍໄດ້ພິເສດໃດ໋ ມັນເປັນລາຍຮັບອີກອັນໜຶ່ງເນາະ. ເຮົາກໍເລີຍຖາມໝູ່ວ່າ ຄັນແມ່ນຂ້ອຍຊິຮັບຫິ້ວນີ້ນະ ພວກເຈົ້າຊິໃຊ້ບໍລິການຂ້ອຍບໍ່? ໝູ່ວ່າ ເອີ ກໍໃຊ້ຕົວະ. ເອົ້າ ເຮົາຊິລໍຊ້າອີ່ຫຍັງຊັ້ນ? ເຮົາກໍເລີ່ມລົງມືເລີຍ ກໍໄປຈັດການໄປຮັບຫິ້ວເລີຍເນາະ. ເລີ່ມໄດ້ຈາກອັນລະ 10 ບາດ 20 ບາດ 30 ບາດເນາະ. ເຮົາເອົາລາຄາແບບພື້ນ ບໍ່ແພງຫຼາຍ ແບບເພາະວ່າທຸກຄົນອ້ອມຂ້າງມາຊັບພອດເຮົາເດ້. ສ່ວນຫຼາຍມັນຈະເປັນໝູ່ ເປັນຄົນອ້ອມຂ້າງ ເປັນຄົນຮູ້ຈັກທີ່ວ່າມາໃຫ້ເຮົາຫິ້ວໃຫ້ວ່າຊັ້ນຊະ. ເຮົາຫິ້ວໃຫ້ໝູ່ໃຫ້ຄູ່ ເຮັດຈັ່ງໃດຊະ? ແມ່ນ ເອົາ 5 ບາດ 10 ບາດ. ແມ່ນ ບໍ່ໄດ້ເອົາແພງ. ໄປອາທິດໜຶ່ງຈັກເທື່ອ? ແຕ່ກ່ອນຫັ້ນແມ່ນຫິ້ວທຸກວັນພຸດກັບວັນເສົາ ແຕ່ວ່າດຽວນີ້ຫັ້ນແມ່ນຫິ້ວແຕ່ວັນເສົາ. ດຽວນີ້ລາຄາຖືກສຸດຈັກກີບຈັກບາດ? ກໍ 10 ບາດ ເລີ່ມຕົ້ນ 10 ບາດ. ແພງສຸດຕອນນີ້ເທົ່າໃດ? ແພງສຸດແມ່ນ ຄືແມ່ນເປັນພວກພັດລົມ ແພງສຸດ 300 ບາດ ເປັນພວກເຄື່ອງນອນໃຫຍ່ໆ ກະ 300 ບາດ ບໍ່ກາຍຫັ້ນ. ເສື່ອນອນໄດ້ບໍ່? ເສື່ອນອນໄດ້ ແຕ່ວ່າຕ້ອງຜ່ານຂົນສົ່ງ ເພາະວ່າເຮົາເຮັດຂົນສົ່ງຢູ່ແລ້ວເນາະ ຂົນສົ່ງລາວໄທ ໄທລາວ. ນີ້ ຄັນວ່າເປັນເຄື່ອງໃຫຍ່ໆ ເຮົາກໍຕ້ອງແບບຜ່ານ ຂົນສົ່ງ. ຊື່ວ່າຈັ່ງໃດ? AP Express ເດີ. ນີ້ເລີຍເນາະ. ແລ້ວຮອບໜຶ່ງຄ່າຫິ້ວນີ້ ລວມເບັດເສັດຫັ້ນໄດ້ຫຼາຍປານໃດ? ຄັນວ່າໄລ່ຄ່າ ບາງເທື່ອ ອັນເຂົ້າມານີ້ມີພາສີເນາະ ຈ່າຍພາສີ ເວລາເອົາເຄື່ອງມາເບິ່ນບິນ ຈ່າຍພາສີໄປ ບາງເທື່ອກໍຖືກ 500 ບາງເທື່ອກໍຖືກ 600 ບາງເທື່ອກໍຖືກ 200-300 ຈັ່ງຊີ້ຫັ້ນນະ ຄ່າພາສີເນາະ. ແລ້ວກໍມາໄລ່ລົບ ແຕ່ກີ້ແມ່ນອັນລົດນ້ຳມັນເນາະ ກໍຖືວ່າມີຄ່າໃຊ້ຈ່າຍຫຼາຍ. ດຽວນີ້ໃຊ້ລົດໄຟຟ້າກໍຖືວ່າໄດ້ກຳໄລຫຼາຍຂຶ້ນ ເພາະວ່າໃຊ້ລົດໄຟຟ້າ. ຄ່າຂ້າມດ່ານ ຄ່າພາສີ ຫັກລົບ ແມ່ນ ກໍເຫຼືອຢູ່ ໄດ້ບໍ່ຫຼັກພັນຫຼັກໝື່ນ? ອຸ້ຍ ຊິໄປຮອດຫຼັກໝື່ນ ບໍ່ຮອດ ກໍຊິໄດ້ຫຼັກພັນຢູ່ ຫຼັກພັນນີ້ແຫຼະ ອາທິດໜຶ່ງ ພັນ 2,000 3,000 4,000 ແລ້ວແຕ່ເຄື່ອງລູກຄ້າ. ກໍເລີຍວ່າເຮັດໃຫ້ມັນເປັນລາຍໄດ້ເພີ່ມຕື່ມ ກໍເປັນການໄດ້ອັນເງິນຄ່າຂະໜົມລູກຕື່ມວ່າຊັ້ນຊະ. ອັນນີ້ກໍຄືອີກອາຊີບໜຶ່ງຢູ່ທີ່ຝັ່ງລາວເຮົາ ເປັນລາຍໄດ້ເສີມ ເປັນລາຍໄດ້ຫຼັກ. ຄັນຫາກວ່າເຮັດດຸໆກໍເປັນລາຍໄດ້ຫຼັກໄດ້ແຫຼະ ເພາະວ່າບ້ານເຮົາກໍບໍລິໂພກທາງຝັ່ງໄທແດ່ກໍມີສ່ວນໜຶ່ງເນາະ ແລ້ວກໍບໍລິໂພກຝັ່ງລາວເຮົາກໍມີສ່ວນໜຶ່ງ ແລ້ວກໍແບບຈາກໄທໄປລາວ ຈາກລາວໄປໄທກໍໄດ້. ຢາກຕິດຕໍ່ຫາໄດ້ ຊື່ເພຈວ່າຈັ່ງໃດ? PJ Emmy Pre-order ເນາະ PJ ຍະວາງ E double M Y ແລ້ວກໍຕາມດ້ວຍ Pre-order ເນາະ. ແລ້ວກໍມື້ນີ້ຫິ້ວເຄື່ອງມາຫຼາຍບໍ່? ຫຼາຍເນາະ ມື້ນີ້ເຄື່ອງຂອງນ້ອງເປັນຄົນສຸດທ້າຍເນາະ ຈົນໄດ້ໂທນຳ. ແມ່ນ ຈົນໄດ້ໂທນຳມື້ນີ້. ຂອບໃຈເດີທີ່ວ່ານ້ອງມາຖ່າຍໃຫ້ມື້ນີ້ນະ ຂອບໃຈຫຼາຍໆເລີຍ. ຂອບໃຈເຊັ່ນກັນເນາະ. ມື້ນີ້ກໍຊິໄດ້ຂໍຕົວໄປກ່ອນ ໄດ້ຂອງກິນຈາກໄທແລ້ວ. ຄັນແບບເຮົາໄປເອງຫັ້ນນະ ໜຶ່ງ ຄ່າຈ້ຳດ່ານ ແມ່ນ ຄ່າລົດ ໂອ້ ກໍຕີໄປນ້ຳມັນອີກປະມານ 500 ລະ. ແມ່ນ. ມື້ນີ້ກໍຊິໄດ້ຂໍຕົວໄປກ່ອນເດີ ບາຍບາຍທຸກຄົນ ສະບາຍດີ. ສະບາຍດີ ຂອບໃຈ.